ລາວເຮັດສອງຜົວເມຍນີ້ ລາວຂຸດແຕ່ເຊົ້າພຸ້ນ ແປັບດຽວລາວເຮັດ. ຄັນເຮັດເອງນີ້ກໍມີຢູ່ປະມານເປັນທິດພຸ້ນ. ຢ້ານຝົນຕົກຢູ່ມື້ແລງນີ້ ຝົນຕົກນີ້ກໍຈັ່ງວ່າກັນໃໝ່. ສະບາຍດີພີ່ນ້ອງທຸກຄົນເນາະ ຕອນນີ້ເຮົາກໍມາອັບເດດການເຮັດຫ້ອງໜ້າບ້ານ. ຕອນນີ້ກໍທຳອິດວ່າຊິເຮັດເອງ ແຕ່ມັນຫຍຸ້ງຍາກ ເກນຄົນຍາກ ບໍ່ມີຄົນເຮັດເປັນ ກໍເລີຍຈ້າງຊ່າງມາເຮັດໃຫ້. ທຳອິດເຮົາວ່າເຮົາຊິອັນນັ້ນ ຊິເຈາະໜ້າບ້ານ ແຕ່ວ່າປ່ຽນແຜນມາເຮັດບ່ອນນີ້ເອົາ ບາດນີ້ເຮັດບ່ອນນີ້ເອົາ ໜ້າຈະງ່າຍກວ່າ ເຮັດຊະມັນວິດໜ້າເຮືອນເຮົານີ້ນະເດ້. ຕອນນີ້ຊ່າງເພິ່ນກໍກຳລັງຂຸດ ຊື້ທໍ່ມາວາງ ມັນກໍໜ້າຈະບາລານກັນຢູ່. ໂຕນີ້ສູງກວ່າໜ້ອຍໜຶ່ງບໍ່ຈັກ ແຕ່ວ່າມັນກໍບໍ່ພັກ ເອົາຢູ່ນີ້ກໍໜ້າຈະໄດ້ຢູ່. ລາວເຮັດສອງຜົວເມຍນີ້ ລາວຂຸດແຕ່ເຊົ້າພຸ້ນ ແປັບດຽວລາວເຮັດ. ຄັນເຮັດເອງນີ້ກໍມີຢູ່ປະມານເປັນທິດພຸ້ນ. ພວມຊື້ຊາຍມາລົງທຸກຄົນ. ໂອ້ ບັກດຳ ພໍດີໄປຢູ່ຫຼັງບ້ານໄດ້ຊະມຶງຊະ. ຖືຊາຍໃສ່ລົດຕົວເອງໄດ້ນີ້ມານີ້. ທຳອິດວ່າຊິເຈາະເອົາເນາະ ແຕ່ວ່າເຮົາຊິເຮັດນີ້ກ່ອນ ເພາະວ່າເຂົາຊິຖົມ ຟ້າວເຮັດ ແລ້ວກໍຊິຖົມໜ້າບ້ານ ແລ້ວກໍຊິກໍ່ບໍ່ພັກເອົາ ໃຫ້ລາວຄ່ອຍເຮັດໄປ ສອງຜົວເມຍລາວ. ຊ່າງໄດ້ຊ່າງຢູ່ຫຼັງບ້ານນີ້ແຫຼະ ເພາະວ່າລາວວ່າງວຽກກໍເລີຍຈ້າງລາວ. ຄ່າຊ່າງກໍບໍ່ແພງປານໃດທຸກຄົນ 2 ລ້ານ 5 2 ລ້ານ 5 ກໍຕົກຢູ່ປະມານ 2,000 ບາດ ຄ່າຊ່າງ 2,000 ບາດ ທີ່ເຂົາເຮັດອັນນັ້ນໜ້ອຍໜຶ່ງ 2,000 ເອີຍ ບໍ່ແມ່ນ 2,000 ແລ້ວເວີຍ 2 ລ້ານ 5 3,500 3,500 ບາດ ຄ່າຊ່າງ 3,500 ຊິປະມານນັ້ນແຫຼະ. ດຽວຖ້າເບິ່ງນຳກັນເນາະທຸກຄົນເນາະ ລາວເຮັດວ່າມັນຊິແກ້ໄດ້ບໍ່ ມັນຊິແກ້ຄອງນ້ຳຂ້ອຍໄຫຼບໍ່ ເພາະວ່າປັດຈຸບັນນີ້ກໍມີແຕ່ຈູບເອົາຢ່າງດຽວເນາະ ຄອງນ້ຳເຮືອນຂ້ອຍມີແຕ່ຈູບເອົາ. ຖ້າເບິ່ງເນາະວ່າແກ້ແລ້ວມັນຊິໄດ້ບໍ່. ຕອນນີ້ກໍພວມຈູບແລ້ວຫັ້ນແຫຼະ ໃຊ້ໄດຈູບໄປກ່ອນຊ່ວງນີ້ກໍໄດ້. ດຽວອີກຈັກໜ່ອຍລາວເຮັດແລ້ວ ຖ້າເບິ່ງລາວເຮັດແລ້ວວ່ານ້ຳມັນຊິໄຫຼບໍ່ ນ້ຳມັນຊິໄຫຼດີບໍ່. ດຽວກິນເຂົ້າກັນທຸກຄົນບັດນີ້ ດຽວຊິອອກໄປເບິ່ງກັນກັບລາວ. ລາວເຮັດສອງຄົນລາວຫັ້ນແຫຼະ. ຕອນນີ້ກໍທຳການຂຸດຮ່ອງເນາະທຸກຄົນເນາະ ແຕ່ວ່າມັນຍາກ ກໍຄືມັນເປັນດິນຕົມ ມັນເປັນດິນໜຽວ. ຂຸດແລ້ວກໍຊິເທຂ້າງຮ່ອງເບື້ອງນີ້ເນາະ ຂ້າງຮ່ອງເບື້ອງນີ້ກໍຊິເທ ແລ້ວກໍເຮັດຕໍ່ໃສ່ຕົວນີ້. ຢ້ານຝົນຕົກຢູ່ມື້ແລງນີ້ ຝົນຕົກນີ້ກໍຈັ່ງວ່າກັນໃໝ່. ມື້ນີ້ແມ່ນຂຸດແລ້ວກໍເທກ່ອນ ກ່ອນວາງທໍ່ເນາະ ເພາະວ່າຕົວເກົ່ານະ ເຂົາບໍ່ໄດ້ວາງທໍ່ຕົວເກົ່ານະ. ນີ້ເດ້ ນີ້ເຂົາບໍ່ໄດ້ເທຕົວເກົ່ານີ້ ຕົວນີ້ນີ້ ເຂົາບໍ່ໄດ້ເທ ມັນກໍເລີຍແບບ ແຕ່ວ່າຕົວນີ້ເຮົາເທເນາະ. ນີ້ ຕອນນີ້ກໍຂຸດທໍ່ແລ້ວຮຽບຮ້ອຍເນາະທຸກຄົນເນາະ. ອ້າຍເພິ່ນຂຸດ ຂຸດທໍ່ເຮົາຕໍ່ມາ ບ່ອນນີ້ເຮົາຊິເຮັດເປັນບໍ່ພັກນ້ຳເນາະທຸກຄົນ. ບໍ່ພັກບ່ອນນີ້. ເອົາບັກວາລິນມາຈັ່ງໃດ. ທໍ່ຕົວເກົ່າມັນເຫັນບໍ່ນີ້ ທໍ່ຕົວເກົ່າມັນບໍ່ຊື່ກັນ. ຊິຊັດມາໃສ່ເຮືອນຂ້ອຍນີ້ ເຮືອນຂ້ອຍໜ້າຈະຕ່ຳກວ່າໜ້ອຍໜຶ່ງ ຕ່ຳກວ່າໜ້ອຍໜຶ່ງ ແລ້ວເຮົາກໍເລີຍເຮັດບໍ່ພັກຢູ່ນີ້ ບໍ່ພັກເຮັດຝາປິດ. ໂອ້ ຍາກກັບຂຸດດິນນີ້ນະ. ດິນຕົມນີ້ ນ້ຳຊຶມອອກມາຢູ່ນີ້. ໄປແມ່ໃຫຍ່ ໄປຂຸດໄໝ? ທໍ່ນ້ຳເຮືອນເຂົາບໍ່? ທໍ່ເຮົາເດ້ ທາງຂ້າງເຮົາຫັ້ນເດ້. ທໍ່ນ້ຳນີ້ເດ້. ໃສ? ນີ້ເດ້. ທໍ່ເຮືອນຫຼັງເດ້. ທໍ່ນ້ຳປະປາ. ເຫັນແລ້ວບໍ່ບ່ອນອັນນັ້ນມັນວະ? ເຫັນວ່າບ່ອນທໍ່ອອກມາ ມັນມີທໍ່ໄດ້ຢູ່ນະ. ແມ່ນໆ ນີ້ໝ່ອງ ຊິເທສ່ຳນີ້ກ່ອນ ເພາະວ່າບໍ່ໄດ້ອັນນີ້ ໝ່ອງຖ່ານນີ້ເດ້ ໝ່ອງຖ່ານຊື້ລົງມາ. ໝ່ອງຖ່ານນະມີທໍ່. ລາວເປັນຊ່າງຢູ່ທາງຫຼັງເນາະ ທຸກຄົນເນາະ ລາວມາຮັບຢູ່ນີ້. ກະຊິຕໍ່ມານີ້ ຍັງອັດຢູ່ດຽວນີ້ ເພາະວ່າຕ້ອງວາງທໍ່ກ່ອນ ໄດ້ທໍ່ຊື້ມາ ເອົາໃຫ້ລາວເດ້ໝາ ໄປຢູ່ກັບລາວຊະ. ສີດຳ ມັນຢູ່ໃນເລີຍເດ້. ມັນກໍມາຫຼິ້ນນຳໝູ່ມັນຢູ່. ອ້າວ ອັນນີ້ກໍບໍ່ແມ່ນ ມັນຍັງອ້າຍນ້ອງມັນ ໂຕມັນສີສ່ຳອີແພັດ. ເອີ ບໍ່ແມ່ນໝູ່ ບໍ່ເຫັນມາເຮືອນເລີຍນະໝໍນີ້ນີ້ ຕິດຢູ່ຫຼັງກໍຢູ່ຫຼັງຊະ ໄປຢູ່ຫຼັງເດີ ໄປຢູ່ກັບລາວເດີ. ມັນກໍມາຫຼິ້ນນຳອ້າຍມັນຢູ່ ເອີຍ ນ້ອງເລີຍເວີຍ. ຍາກສຸດທຸກຄົນເນາະ ໃຄແນ່ເຮົາໄປເຮັດເອງ ຄັນເຮັດເອງນີ້ກໍ ໂອ້ ຫຍຸ້ງຍາກ ເຮັດເອງນີ້ຂ້ອຍກຳນົດເລີຍ ເດືອນໜຶ່ງກໍຍັງບໍ່ແລ້ວ ເພາະວ່າເຮົາບໍ່ເກັ່ງບໍ່ຮູ້ອີກ. ອັນນີ້ລາວເປັນຊ່າງ ລາວເຮັດ ລາວຂຸດ ເຮົາກໍເຮັດຫວ່າງ 10 ໂມງ 11 ໂມງນີ້ ລາວຂຸດດິນແຂງເຕີບ ລາວຂຸດແລ້ວຮຽບຮ້ອຍເດ້. ຫຼັງຈາກວາງທໍ່ແລ້ວ ເຮົາກໍຊິໄປເທປິດອີ່ສັງແລ້ວເບິດທຸກຢ່າງ ເຮົາກໍຊິສັ່ງດິນມາຖົມເນາະທຸກຄົນເນາະ. ສັ່ງດິນກໍມີແຕ່ຂ້ອຍເຮັດກັບເຮືອນໂຕນີ້ເນາະ ສອງເຮືອນ ເຮືອນອື່ນກໍທ່ຽວນຳ ແຕ່ຍາກ ລົມເຂົາຍາກ ເຂົາບໍ່ຄ່ອຍໄດ້ອັນນັ້ນກັບເຮົາປານໃດ ມີແຕ່ເຮົາເຮັດເອງ ແລ້ວແລ້ວກໍແລ້ວໄປ ທ່ຽວໂຕເອງເນາະ. ທຳອິດວ່າຊິເຈາະໜ້າບ້ານຫັ້ນແຫຼະ ແຕ່ວ່າຄືທຸກຄົນຮູ້ແຫຼະເນາະ ເຈາະໜ້າບ້ານ ຢ້ານມັນບໍ່ແລ້ວຈັກເທື່ອ ຢ້ານເຮືອນທາງຂ້າງມາກັບເຂົາກໍບໍ່ເຮັດຕາມເຮົາ ມັນກໍຍາກອີກ. ມີແຕ່ເຮົາເຮັດສ່ຳວິດໆເຮືອນເຮົາໄຫຼໄປຕໍ່ໂຕນີ້ ແລ້ວກໍຈັ່ງໄປຈັ່ງໃດກໍວ່າກັນໃໝ່. ໂອ້ ໝາເຮືອນຂ້ອຍ 11 ໂຕ ວາລິນ ວາລິນສຳລາບຄົນຫຼໍ່ ຢ່າເອີ້ນນະ ວ່າແຕ່ເອີ້ນນະ ນ້ຳຢາດ ວາລິນ ໂຕນີ້ກັບໂຕນີ້ ນ້ຳຢາດ ວາລິນ ນາງບຸນລ້ຳ ນີ້ບັກອັນນີ້ ທ້າວຖິ້ງໂຖຍ ຖິ້ງໂຖຍ ຖິ້ງໂຖຍ ວາລິນ ນ້ຳຢາດ ບຸນລ້ຳ ເປັບຊີ ແລ້ວກໍ ເຄມເບະ ຕຸ້ຍ ອັນນີ້ ໂອ້ຍ ອັນນັ້ນເດ້ ວັນຂີ້ ໃຊ້ຕາທູບອັນນີ້ເດ້ ຂ້ອຍຊິລອງໄຕ້ ຕ້ອງລຸ້ນເນາະວ່າຝົນຊິຕົກຫຼືບໍ່ຕົກ. ຄັນຝົນຕົກນີ້ແມ່ນເປັນໜອງເລີຍຢູ່ນີ້ ໄດ້ໃຊ້ໄດ້ຈູບແນ່ນອນ ລ້ານເປີເຊັນ. ຕອນນີ້ກະກຳລັງເທ ມັນມາຮອດນີ້ເດ້ນີ້ ບ່ອນນີ້ນີ້ ນີ້ ມັນມີທໍ່ຢູ່ນີ້ເດ້ນີ້ ວ່າຈະເຮັດມາຮອດນີ້ນີ້ ນີ້ບ່ອນນີ້ນີ້ ນີ້ບ່ອນທໍ່. ເຮັດນີ້ແລ້ວກໍຂຸດນີ້ຊັດໄປພຸ້ນອີກ ມັນມີທໍ່ອີກເນາະຢູ່ບ່ອນນີ້ທຸກຄົນ. ເຮົາຊິເຮັດສະເພາະບ່ອນນີ້ ບັດຂ້າງເຮືອນນຳມາ ເຮົາກໍເຮັດລຽບມານີ້. ໂອ້ຍ ຫຍຸ້ງຍາກຫຼາຍ ແກະເຮືອນນີ້ກໍໄດ້. ຢ່າຂ້າມມາດະ ມັນຍາກ. ບໍ່ມາດະ ບໍ່ມາ ບໍ່ມາ. ຕອນນີ້ທາງຊ່າງເພິ່ນກໍພັກແລ້ວເນາະທຸກຄົນເນາະ ເພາະວ່າມັນຄ່ຳແລ້ວ. ຂໍຢ່າງດຽວກໍຄືຝົນຢ່າຕົກ ຄັນຝົນຕົກນີ້ ໂອ້ ໜັກອີກ. ຝົນຕົກນີ້ມັນຕ້ອງລົງໄປອັ່ງຢູ່ໃນທໍ່ ຄືທຸກຄົນເຫັນນີ້ ອັ່ງໃນທໍ່ແລ້ວກໍຕ້ອງໄດ້ໂປ້ມອອກເນາະ. ຕໍ່ໄປເຮືອນຂ້ອຍຊິບໍ່ໄດ້ໃຊ້ໂປ້ມແລ້ວບັດນີ້. ໂອ້ຍ ມີແຮງຍາວໆ. ຂາຍຕໍ່ເລີຍ. ຮະ? ຂາຍຕໍ່ເລີຍ. ຂາຍຕໍ່ໃນຂອງເຂົາ. ຕັດສິນໃຈເຮັດເປັນຊະ. ທຳອິດວ່າຊິເຈາະຫັ້ນແຫຼະ ເຈາະມັນຫຍຸ້ງຍາກຫຼາຍ ເຈາະຄືຊິເບິດຫຼາຍ ອັນນີ້ກໍເບິດບໍ່ຫຼາຍດອກ. ບາຍທຸກຄົນ ອັບເດດໃຫ້ເບິ່ງແລ້ວເນາະ ແກະແລ້ວຮຽບຮ້ອຍ. ດຽວເຂົາວາງທໍ່ອີ່ສັງແລ້ວ ເຮົາກໍຈັ່ງຊິເອົາດິນມາຖົມໃໝ່ຢູ່ທາງໜ້າເນາະ.